ສະບາຍດີ, ຂ້າພະເຈົ້າຊື່ ທ້າວ ໄຊສົມພອນ ສຸລິນທອງ, ສັງກັດຢູ່ຫ້ອງ ຄ ນັກສະມາກອນຮຸ່ນທີ 3. ມື້ນີ້ຂ້າພະເຈົ້າຊິມາສາທິດວິທີເຮັດເອຟເຟັກແສງເງົາແລ່ນຜ່ານໂລໂກ້ໂດຍໂປຣແກຣມ PowerPoint ເນາະ. ທຳອິດກໍເປີດໂປຣແກຣມຂຶ້ນມາ ແລ້ວກໍປ່ຽນສີ ປ່ຽນແບັກກຣາວໃຫ້ເປັນສີດຳເນາະ ໂດຍການຄລິກຂວາທີ່ແບັກກຣາວ ແລ້ວກໍມາທີ່ Format Background ແລ້ວມາເລືອກສີ. ຫຼັງຈາກນັ້ນ ເຮົາກໍ Insert ພາບເຂົ້າມາເລີຍ. ໃນທີ່ນີ້ ຂ້າພະເຈົ້າຊິເອົາຮູບນີ້ເນາະ, ຮູບພາບ Google Chrome ນີ້ ເປີດຂຶ້ນມາເລີຍ. ແລ້ວເຮົາກໍປັບຂະໜາດ ປັບຫຍັງຕາມທີ່ເຮົາຕ້ອງການ. ຕົວຢ່າງນີ້ຊິເອົາຢູ່ບ່ອນກາງເລີຍ. ແລ້ວໃຫ້ເຮົາກັອບເອົາໝົດໜ້ານີ້ ໂດຍການເປີດສະໄລໂຊເຕັມໜ້າຈໍ ແລ້ວເຮົາກໍກົດ Print Screen ເທິງຄີບອດ ແລ້ວກໍອອກມາ. ແລ້ວເປີດສະໄລໃໝ່ມາ ສະໄລວ່າງເປົ່າ ແລ້ວເຮົາກໍເອົາໂຕທີ່ເຮົາໄດ້ Print Screen ໄວ້ຫັ້ນມາວາງ. ຫຼັງຈາກນັ້ນເຮົາກໍຊິເອົາແບັກກຣາວນີ້ອອກ ໂດຍເອົາແບັກກຣາວທີ່ເປັນໂຕໂລໂກ້ນີ້ເນາະ ໂດຍໃຊ້ເຄື່ອງມື Remove Background. ໂອເຄ ຫຼັງຈາກໄດ້ແບບນີ້ແລ້ວເນາະ ເຮົາກໍກັອບມາອີກອັນໜຶ່ງ ໂດຍການຄລິກຂວາທີ່ສະໄລນີ້ເນາະ ແລ້ວກໍ Duplicate Slide. ຫຼັງຈາກນັ້ນເຮົາກໍມາກັອບເອົາໂລໂກ້ນີ້ໄປວາງໃສ່ໂຕສຸດທ້າຍ. ໂອເຄ ເຮົາກໍຈະໄດ້ແບບນີ້ເນາະ. ແລ້ວໃຫ້ເຮົາ Insert ເອົາ Shape ເຂົ້າມາທີ່ Insert ແລ້ວ Shape ແລ້ວເລືອກເອົາຕົວໃດກໍໄດ້ເນາະ ທີ່ເປັນຮູບສີ່ຫຼ່ຽມ ແລ້ວເຮົາກໍວາດລົງໄປເລີຍ. ໂອເຄ ຫຼັງຈາກນັ້ນກໍເຂົ້າມາທີ່ຕົວນີ້ເນາະ Shape Fill ແລ້ວເລືອກເປັນ Gradient More Gradient. ໂອເຄ ແລ້ວມາເລືອກທີ່ Gradient Fill ຕົວນີ້ໃຫ້ກຳນົດເປັນ ຖ້າຫາກວ່າມັນເປັນ 90 ອົງສາເນາະ ໃຫ້ກຳນົດເປັນ 0 ອົງສາ ເພື່ອທີ່ຈະໃຫ້ມັນເປັນນີ້ເນາະ ໃຫ້ມັນເປັນເສັ້ນຂີດກາງລົງມາໃນນີ້. ແລ້ວເລືອກສີນີ້ໃຫ້ເປັນສີຂາວໝົດທຸກອັນ. ສີຂາວ ຂາວ ຂາວ ແລະຕົວນີ້ກໍຂາວ. ຫຼັງຈາກນັ້ນເຮົາກໍມາປັບສອງສົ້ນນີ້ເນາະ ນີ້ ທາງຂວາກັບທາງຊ້າຍນີ້ ໃຫ້ເປັນ transparency ນີ້ເປັນ 100. ຕົວນີ້ກໍ 100 ເຮົາກໍຈະໄດ້ແສງມັນເປັນລຳແນວນີ້ເນາະ. ແລ້ວເຮົາກໍເລືອກປັບຕາມໃຈມັກເລີຍ. ສົມມຸດເຮົາເອົາພໍສ່ຳນີ້ເນາະ ເຮົາກໍເລືອກ Shape Outline ນີ້ເປັນ No Outline. ຫຼັງຈາກນັ້ນໃຫ້ຄລິກທີ່ແບັກກຣາວດຳໆນີ້ ແລ້ວຄລິກຂວາ ເລືອກມາເປັນ ເອົາມາຢູ່ໜ້າສຸດນີ້ເນາະ. ຄລິກຂວາແລ້ວ Bring to Front ແລ້ວກໍ Bring to Front ນີ້. ໂອເຄ ມັນກໍຈະຫາຍໄປເນາະ ເຫັນແຕ່ສ່ວນໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍມາຄລິກໃສ່ໂຕແສງເງົາຂອງເຮົານີ້ເນາະ. ຄລິກໃສ່ໃຫ້ມັນເປັນແບບນີ້ ແລ້ວເຮົາກໍມາເລືອກ Animation ແລ້ວມາທີ່ Add Animation ເລືອກເປັນ More Motion Path ແລ້ວມາເລືອກຕົວທີ່ວ່າ Right ເຊິ່ງມັນຈະເລື່ອນສະໄລໄປແຕ່ຊ້າຍຫາຂວາເນາະ. ແລ້ວເຮົາກໍລູ ກົດ Shift ຄ້າງໄວ້ ແລ້ວກໍຮູດມາໃຫ້ມັນຕົງ ພໍດີສຸດເລີຍເນາະ. ໂອເຄ ແລ້ວຖ້າເຮົາຢາກໃຫ້ມັນແລ່ນກັບ ເຮົາກໍມາເພີ່ມອີກ Motion Path ຄືເກົ່າ ແຕ່ວ່າຕົວນີ້ໃຫ້ເອົາເປັນ Left ມັນຊິແລ່ນຄືນແຕ່ຂວາຫາຊ້າຍເນາະ. ແລ້ວເຮົາກໍດຶງໄປ ດຶງໄປຈົນສຸດເລີຍ. ໂອເຄ ແລ້ວກໍດຶງຈຸດແດງໆນີ້ມາທາງຊ້າຍສຸດ. ຈຸດແດງໆນີ້ກໍຄືຈຸດທີ່ວ່າມັນໄປເນາະ ຈຸດທີ່ໄປ ເວົ້າງ່າຍໆ. ແລ້ວເຮົາກໍມາເລືອກ Animation Pane ຕົວນີ້ເລືອກເປັນ Start with Previous ແລະ ຕົວນີ້ເລືອກເປັນ Start After Previous ເຊິ່ງໃຫ້ມັນ ໂຕທຳອິດແລ່ນແລ້ວ ໂຕທຳອິດແລ່ນໄປແລ້ວ ແລ້ວໂຕນີ້ກັບມາເນາະ. ໂອເຄ ເຮົາມາເບິ່ງຕົວຢ່າງກັນກ່ອນ ຊິໄດ້ຫຼືບໍ່. ໂອເຄ ສຳເລັດເນາະ. ກະມີແຕ່ສ່ຳນີ້ເນາະ ສຳລັບການສາທິດຂອງຂ້າພະເຈົ້າ. ຖ້າວ່າໝູ່ເພື່ອນຄົນໃດມີບັນຫາຖາມ ກໍສາມາດຄອມເມັນໄດ້ເນາະ ໃນລຸ່ມວິດີໂອ. ຂໍຂອບໃຈ.